ເມືອງຈຳປາສັກເປີດຕະຫຼາດຊຸມຊົນບຸບຜາ ສົ່ງເສີມສ້າງລາຍຮັບ ແລະ ພັດທະນາຊຸມຊົນ. ວັນທີ 17 ກໍລະກົດ 2026 ທີ່ບ້ານຫ້ວຍແຮ້ ແລະ ບ້ານທ່າແຕງທ່າ ເມືອງຈຳປາສັກ ໄດ້ຈັດພິທີເປີດຕະຫຼາດຊຸມຊົນບຸບຜາຢ່າງເປັນທາງການ ໂດຍມີທ່ານ ວິໄລສັກ ສຸນທອນ ກຳມະການພັກແຂວງ, ເລຂາພັກເມືອງຈຳປາສັກ ເປັນປະທານ, ພ້ອມດ້ວຍຄະນະນຳ ແລະ ປະຊາຊົນເຂົ້າຮ່ວມຢ່າງຄຶກຄື້ນ. ຕະຫຼາດຊຸມຊົນແຫ່ງນີ້ຈັດຕັ້ງຂຶ້ນເພື່ອສ້າງພື້ນທີ່ຈຳໜ່າຍສິນຄ້າຊຸມຊົນ, ສົ່ງເສີມຜະລິດຕະພັນທ້ອງຖິ່ນ, ສ້າງລາຍຮັບ ແລະ ພັດທະນາເສດຖະກິດ. ໂຄງການນີ້ດຳເນີນໂດຍສູນຮຽນຮູ້ສີຂຽວ ຮ່ວມກັບການສະໜັບສະໜູນຈາກທະນາຄານມາຍແບັງ ແລະ ມີການເຂົ້າຮ່ວມຂອງອາສາສະໝັກຊາວໜຸ່ມຈາກ 11 ປະເທດອາຊຽນ. ພາຍໃນງານຍັງມີການສະແດງສິລະປະ, ເດີນແບບ ແລະ ຈັດສະແດງຈຳໜ່າຍຜະລິດຕະພັນກະສິກຳ, ຫັດຖະກຳ ແລະ ອາຫານພື້ນເມືອງ, ສະທ້ອນໃຫ້ເຫັນເຖິງຄວາມຮ່ວມມືຂອງທຸກພາກສ່ວນໃນການຍົກລະດັບຊີວິດ ແລະ ສ້າງຄວາມເຂັ້ມແຂງໃຫ້ແກ່ຊຸມຊົນ. ຢ່າລືມກົດໄລ, ກົດແຊ ແລະ ກົດຊັບສະໄຄຣບ໌ ເພື່ອຕິດຕາມຂ່າວຕໍ່ໄປ. ທີ່ນີ້ຈຳປາໃໝ່.